ອົາ ສະບາຍດີພີ່ນ້ອງເດີ ທີ່ຢູ່ທາງບ້ານເມືອງລາວ ແລະກະເມືອງໄທ ພີ່ນ້ອງເອີຍ. ມື້ນີ້ກະຖືວ່າເປັນມື້ທີ່ສຳຄັນທີ່ສຸດຂອງປະເທດຣັດເຊຍ ພີ່ນ້ອງເອີຍ. ຖືວ່າທີ່ເຮົາຢູ່ນີ້ ມື້ນີ້ລະແມ່ນເຮົາຊິຖ່າຍບັນຍາກາດໃນການເດີນພາເລດຂະບວນສວນສະໜາມ ພີ່ນ້ອງເອີຍ ຂອງປະເທດຣັດເຊຍ ແລະກະຂອງເມືອງນີ້ ພີ່ນ້ອງເອີຍ ເມືອງຈູເມັນ ທີ່ເປັນແຄວ້ນແລກຂອງໄຊບີເຣຍເດີ ພີ່ນ້ອງເອີຍ ທີ່ເຮົາຄົນລາວອາໄສຢູ່. ມື້ນີ້ເຮົາຊິຖ່າຍທອດບັນຍາກາດການເດີນຂະບວນສວນສະໜາມໃຫ້ພີ່ນ້ອງເບິ່ງຢູ່ທາງບ້ານ ພີ່ນ້ອງເອີຍ. ກະຄືເປັນວັນທີ່ສຳຄັນຂອງຊາດຣັດເຊຍ ພີ່ນ້ອງເອີຍ. ມື້ນີ້ເພິ່ນກະຊິປະດັບແຕ່ງແບບງາມໆ. ຕອນນີ້ທີ່ເຮົາມາຢືນລໍຖ້ານີ້ກະຄືລໍຖ້າເດີນພາເລດຂອງທະຫານ ເພິ່ນຊິເດີນຜ່ານມາທາງນີ້ ພີ່ນ້ອງ ແລ້ວເຮົາຊິຖ່າຍເບິ່ງມິດຕະພາບຂອງທະຫານຣັດເຊຍເນາະ ຊິມີປະເທດໃດແດ່ເຂົ້າມາຮ່ວມ ພີ່ນ້ອງ. ມື້ນີ້ກະຊິໄດ້ເຫັນເດີ. ອັນນີ້ທີ່ເຮົາຢູ່ລະແມ່ນເມືອງແລກຂອງໄຊບີເຣຍ ພີ່ນ້ອງເອີຍ. ທີ່ເຮົາຢູ່ນີ້ກະຖືວ່າຕອນນີ້ເພິ່ນປິດຖະໜົນເສັ້ນທາງໝົດ ພີ່ນ້ອງເອີຍ ປິດທາງໝົດເລີຍ ຖືວ່າໄປໄດ້ແຕ່ຄົນຍ່າງ ພີ່ນ້ອງເອີຍ. ອັນນີ້ທີ່ເຮົາຢືນຢູ່ກະເປັນແບບສຸສານຂອງນັກຮົບຜູ້ທີ່ເສຍສະຫຼະ ພີ່ນ້ອງເອີຍ. ຖືວ່າເຮົາຊິຖ່າຍເປັນບັນຍາກາດສົດໆງາມໆໃຫ້ເບິ່ງເລີຍ ພີ່ນ້ອງເອີຍ. ສຳລັບເຮົາຢູ່ຣັດເຊຍເດີ ພີ່ນ້ອງເອີຍ ມື້ນີ້ວັນທີ 9 ພຶດສະພາ ພີ່ນ້ອງເອີຍ. ທີ່ມື້ວານນີ້ເຮົາກະໄດ້ເອົາລົງໄປແລ້ວຄລິບໜຶ່ງທີ່ເປັນການຊ້ອມ ແລ້ວມື້ນີ້ຖືວ່າເປັນມື້ແທ້ຂອງຣັດເຊຍ ພີ່ນ້ອງເອີຍ. ຖືວ່າຄົບຮອບ 81 ປີເດີ ພີ່ນ້ອງເອີຍ. ຖືວ່າເປັນວັນທີ່ສຳຄັນທີ່ສຸດ ກະຄືສຳຄັນທົ່ວໂລກແຫຼະ ພີ່ນ້ອງ. ຖືວ່າແບບວັນຍຸຕິສົງຄາມໂລກຄັ້ງທີສອງ ພີ່ນ້ອງເອີຍ. ແລ້ວກະຣັດເຊຍທີ່ປົກປ້ອງປິດຕະພູມຂອງເຂົາເຈົ້າ ພີ່ນ້ອງເອີຍ ເໜືອນາຊີເຢຍລະມັນທີ່ເຂົ້າມາຮຸກຮານໃນປະເທດຣັດເຊຍ ພີ່ນ້ອງເອີຍ. ກະຖືວ່າມື້ນີ້ເຂົາເຈົ້າກະຊິມີການຈັດສະຫຼອງທີ່ຍິ່ງໃຫຍ່ ພີ່ນ້ອງເອີຍ ແລະເປັນການທີ່ແບບຈາລຶກເຖິງບຸນຄຸນຜູ້ທີ່ເສຍສະຫຼະເລືອດເນື້ອເພື່ອຊາດເພື່ອແຜ່ນດິນ ພີ່ນ້ອງເອີຍ. ຖືວ່າມື້ນີ້ເປັນບັນຍາກາດທີ່ກຳລັງງຽບເຫງົາຢູ່ຣັດເຊຍ ໃນຊ່ວງລະດູທີ່ໃບໄມ້ກຳລັງອ່ອນປົ່ງງາມໆ ພີ່ນ້ອງເອີຍ. ຖືວ່າບັນຍາກາດຕອນນີ້ກະເຮົາກຳລັງລໍຖ້າທະຫານເດີນພາເລດ ພີ່ນ້ອງເອີຍ ທີ່ຈະເຂົ້າໄປໃນເມືອງ ພີ່ນ້ອງ. ຖືວ່າເພິ່ນຈະຕົບແຕ່ງໝົດເລີຍໃນເມືອງນີ້ ພີ່ນ້ອງເອີຍ. ຖືວ່າຈະປິດງຽບ ຈະມີຕັ້ງແຕ່ຄົນຍ່າງ ພີ່ນ້ອງເອີຍ. ຕອນນີ້ກະແມ່ນເຊົ້າໆ ກຳລັງ 7 ໂມງເຊົ້າ ພີ່ນ້ອງເອີຍ. ເຮົາຊິມາຢືນຖ່າຍໃຫ້ພີ່ນ້ອງໄດ້ຮັບຊົມ ຫຼືວ່າຖ້າພີ່ນ້ອງເຂົ້າມາຮັບຊົມ ຫຼືວ່າເຫັນຄລິບນີ້ ຝາກເປັນກຳລັງໃຈ ຫຼືວ່າສົ່ງ ຫຼືວ່າແຊໃຫ້ພີ່ນ້ອງທາງລາວເຮົາ ແລະກະເມືອງໄທ ຈະໄດ້ເຫັນບັນຍາກາດ. ຖ້າຊື່ນຊອບ ພີ່ນ້ອງ ກະຝາກເປັນກຳລັງໃຈໃຫ້ເຮົາເດີ ເຂົ້າມາຮັບຊົມ ຢ່າຂ້າມໂຄສະນາເດີ ພີ່ນ້ອງ. ພີ່ນ້ອງລາວຢູ່ພີ້ຊິຖ່າຍໃຫ້ເບິ່ງ ວ່າຢູ່ປະເທດຣັດເຊຍເປັນແນວໃດ ພີ່ນ້ອງເອີຍ. ຖືວ່າເຮົາຈະໄດ້ເຫັນແບບນີ້ເລີຍ ສົດໆ ນຳເຮົາຢູ່ຣັດເຊຍເລີຍ ພີ່ນ້ອງເອີຍ. ເອົາ ດຽວເຮົາຊິຍ່າງເຂົ້າໄປໃນເມືອງ ຊິໄປລໍຖ້າແບບການເດີນຂະບວນສວນສະໜາມ. ຖືວ່າມື້ນີ້ຖືວ່າເພິ່ນຈະປິດການຫຼິ້ນ ຫຼືວ່າການພັກຜ່ອນ ຈະແມ່ນໝົດມື້ເລີຍ ພີ່ນ້ອງເອີຍ. ຖືວ່າບັນຍາກາດຄືເຫັນຈັ່ງຊີ້ແຫຼະເດ້. ຖືວ່າເພິ່ນຈະຕົບແຕ່ງແບບງາມແຮງ ພີ່ນ້ອງເອີຍ ຣັດເຊຍມື້ນີ້ນະ. ບັນຍາກາດກະໄດ້ເລີຍ ເຢັນໆເລີຍ ພີ່ນ້ອງ. ເອົາ ຖືວ່າເຂົ້າມາຮັບຊົມ ຫຼືວ່າແຊໃຫ້ ແຊເພື່ອເປັນໃຫ້ຄລິບ ຈະໄດ້ສົ່ງໄປຫາພໍ່ແມ່ທາງບ້ານ ເທື່ອເພິ່ນທີ່ເຄີຍໄດ້ມາຮ່ຳຮຽນຢູ່ຣັດເຊຍແຕ່ກີ້ ເພິ່ນອາດຈະເຫັນ ຫຼືວ່າຄິດຮອດ ພີ່ນ້ອງເອີຍ. ວ່າແຊໃຫ້ເພິ່ນ ຖືວ່າເຮົາກະຂອບໃຈຫຼາຍໆເດີ ພີ່ນ້ອງທີ່ເຂົ້າມາຮັບຊົມ. ອັນນີ້ກະຖືວ່າເປັນຕອນເຊົ້າໆ ພີ່ນ້ອງ ເຮົາກຳລັງຊິຍ່າງເຂົ້າໄປໃນເມືອງເດີ. ອັນນີ້ເຮົາຊິຖ່າຍບັນຍາກາດ ເພິ່ນກຳລັງຕົບແຕ່ງງາມໆເລີຍ ພີ່ນ້ອງເອີຍ. ຖືວ່າໝົດມື້ເມືອງນີ້ ພີ່ນ້ອງເອີຍ ຈະມີຕຳຫຼວດ ຫຼືວ່າທະຫານ ຈະມີຈຳນວນຫຼາຍທີ່ມາຮັກສາຄວາມປອດໄພ ເພື່ອໃຫ້ທະຫານໄດ້ເດີນພາເລດ ພີ່ນ້ອງເອີຍ. ຄືວ່າຢູ່ໃນຊ່ວງນີ້ກໍເປັນລະດູທີ່ກຳລັງເບັ່ງບານຂອງຄົນຣັດເຊຍ ພີ່ນ້ອງເອີຍ. ແລ້ວກໍພໍດີຖືກກັບບຸນທີ່ສຳຄັນຂອງເຂົາເຈົ້າ ພີ່ນ້ອງເອີຍ ຊາວຊາດຣັດເຊຍ. ອີກໜຶ່ງກໍຖືວ່າເປັນວັນທີ່ໂສກເສົ້າ ທີ່ການໄດ້ເສຍສະຫຼະບັນພະບຸລຸດ ຫຼືວ່າຜູ້ກ້າຫານເພື່ອປົກປ້ອງແຜ່ນດິນ ພີ່ນ້ອງເອີຍ. ຖືວ່າເສຍຫາຍໄປຈຳນວນຫຼາຍ ຖ້າເຮົາໄດ້ໄປເຫັນໃນການເລົ່າເລື່ອງຂອງປະຫວັດ ພີ່ນ້ອງເອີຍ. ອັນນີ້ຖືວ່າເຮົາຊິຖ່າຍໃຫ້ເບິ່ງແບບສົດໆຢູ່ຣັດເຊຍ. ຖືວ່າຕອນນີ້ຍັງບໍ່ມີຫຍັງ ພີ່ນ້ອງ ຖືວ່າມັນຍັງເຊົ້າຢູ່. ຈັກໜ້ອຍ 8 ໂມງຫາ 9 ໂມງກໍຊິມີທະຫານ. ເອົ້າ ຈຸດນີ້ກໍຊິວ່າຊິເປັນທະຫານຍ່າງມານີ້ແຫຼະ ພີ່ນ້ອງ. ຈັກໜ້ອຍນີ້ແມ່ນຄົນນີ້ຈະເຕັມໜາແໜ້ນເລີຍ ພີ່ນ້ອງ. ຮັບຮອງຄົນຫຼາຍຂະໜາດ ພີ່ນ້ອງເອີຍ. ຖືວ່າແບບຜູ້ເຖົ້າຜູ້ແກ່ຜູ້ໜຸ່ມຜູ້ຫຍັງນີ້ຈະມາຮ່ວມ ພີ່ນ້ອງເອີຍ. ແລະເຮົາຈະໄດ້ເຫັນແບບຄວາມສຳຄັນເປັນຫຍັງຊາດຣັດເຊຍຖືວ່າມີຄວາມສຳຄັນ ພີ່ນ້ອງເອີຍ. ເຂົາເຈົ້າຮັກຊາດຮັກແຜ່ນດິນ ຮັກບ້ານເກີດອີ່ຫຼີ ພີ່ນ້ອງ. ຖ້າເບິ່ງໂລດ ເຮົາຊິຖ່າຍໃຫ້ເບິ່ງ ບໍ່ວ່າຈະເປັນແບບຜູ້ເຖົ້າຜູ້ແກ່ ພີ່ນ້ອງ ເດັກນ້ອຍ ຖືວ່າເຂົາເຈົ້າສາມັກຄີກັນດີ. ເຮົາຊິຖ່າຍໃຫ້ເບິ່ງເລີຍສົດໆ. ອັນນີ້ກໍຊິມີແຕ່ລົດຕຳຫຼວດເດີ ພີ່ນ້ອງເອີຍ ທີ່ເພິ່ນຈະມາຮັກສາຄວາມປອດໄພໃຫ້ທະຫານໄດ້ເດີນພາເລດ. ອີກໄວໆນີ້ແຫຼະພີ່ນ້ອງ. ມໍ່ໆ ດຽວເຮົາ ຕອນນີ້ເຮົາກຳລັງຍ່າງເຂົ້າໄປ ເຮົາຊິໄປຢູ່ຈຸດໃຈກາງພຸ້ນພີ່ນ້ອງ ເພື່ອຈະໄດ້ຖ່າຍພາບງາມໆໃຫ້ເບິ່ງ ວ່າມີຈັກປະເທດທີ່ມາເດີນຂະບວນສວນສະໜາມຢູ່ຣັດເຊຍພີ່ນ້ອງ. ມື້ນີ້ເດີ ຢູ່ລັດຈູເມັນເດີພີ່ນ້ອງເອີຍ ເມືອງແລກຂອງໄຊບີເຣຍເດີ. ຖ້າພີ່ນ້ອງຫຼາຍຄົນທີ່ຕິດຕາມມາກໍຊິຮູ້ຫຼາຍແລ້ວເນາະພີ່ນ້ອງ. ຖືວ່າອັນນີ້ເຮົາບອກໄປກໍເພື່ອພີ່ນ້ອງກຳລັງເຂົ້າມາຮັບຊົມໃໝ່ໆ ພີ່ນ້ອງເອີຍ ຢູ່ຣັດເຊຍນີ້. ອັນນີ້ກໍຊິເປັນຕຳຫຼວດພີ່ນ້ອງ ເພິ່ນຈະປິດກັ້ນເສັ້ນທາງໄດ໋ ຫຼືວ່າຈະກວດ ມີການກວດເຂັ້ມງວດພີ່ນ້ອງເອີຍ ເພື່ອບໍ່ໃຫ້ມີການແບບເກີດເຫດຫຍັງພີ່ນ້ອງເອີຍ. ອັນນີ້ເພິ່ນກໍຊິແບບກວດດ່ານເຂົ້າອອກ ດຽວເຮົາກໍຊິໄດ້ຜ່ານນີ້ຄືກັນພີ່ນ້ອງເອີຍ ຈະໄດ້ສະແກນ ຫຼືວ່ານ້ຳໃນມີຫຍັງກໍຊິບໍ່ໄດ້ເອົາເຂົ້າໄປດອກພີ່ນ້ອງ ຫຼືວ່າຈະໄປໄດ້ແຕ່ຄົນຍ່າງ. ນີ້ ເພິ່ນກໍຊິເຮັດຈັ່ງຊີ້ພີ່ນ້ອງເອີຍ. ເອົາ ສົດໆງາມໆ ດຽວເຮົາຊິໃຫ້ເພິ່ນກວດກ່ອນພີ່ນ້ອງ. ເອົາ ຖືວ່າເຮົາຜ່ານເຂົ້າມາແລ້ວເນາະພີ່ນ້ອງ ຖືວ່າບໍ່ມີຫຍັງເນາະ. ຈະມີ ເພິ່ນຈະປ້ອງກັນໄດ໋ພີ່ນ້ອງ ຈະມີໝູມີໝາແບບຮັກສາ. ອັນນີ້ກໍຖືວ່າເປັນດ່ານທີ່ແບບດ່ານແລກທີ່ຈະເຂົ້າໄປໃນເມືອງພີ່ນ້ອງເອີຍ. ຖືວ່ານີ້ຈະເປັນແບບຕຳຫຼວດທີ່ຮັກສາຄວາມປອດໄພ ຖືວ່າຈະໄປໄດ້ແຕ່ຄົນຍ່າງພີ່ນ້ອງເອີຍ. ຖືວ່າຖ້າເຮົາຊ້ານີ້ອາດຈະໄປບໍ່ໄດ້ເລີຍພີ່ນ້ອງເອີຍ. ຕອນນີ້ແມ່ນເຮົາກຳລັງຊິຍ່າງເຂົ້າໄປໃນພຸ້ນແຫຼະພີ່ນ້ອງ ເຂົ້າໄປບ່ອນອັນທີ່ແບບເພິ່ນຕັ້ງຜານໄຊຫັ້ນນະພີ່ນ້ອງ ບ່ອນທະຫານເດີນພາເລດ. ຖືວ່າຄັນເຮົາຊ້າ ເຮົາຢ້ານເຮົາບໍ່ມີບ່ອນຢູ່ພີ່ນ້ອງເອີຍ. ອັນນີ້ເພິ່ນກໍຊິປັກທຸງພີ່ນ້ອງເອີຍ ຖືວ່າທຸງຣັດເຊຍ. ຖືວ່າແບບ ໂອ້ ຄັກພີ່ນ້ອງເອີຍ ຖືວ່າສວຍງາມນະພີ່ນ້ອງ ແບບວ່າຄວາມຮັກຊາດພີ່ນ້ອງ. ເຮົາຢາກເຫັນແບບວ່າຄວາມຮັກຊາດຂອງຄົນຣັດເຊຍພີ່ນ້ອງ ແບບວ່າແບບເພິ່ນຈະແບບໃຫ້ຄວາມສຳຄັນຂະໜາດນະພີ່ນ້ອງ ແບບເພິ່ນຈະມາທຸກ ໝົດເມືອງນີ້ຈະມາຢືນເຕົ້າໂຮມກັນພີ່ນ້ອງ. ຕອນນີ້ທີ່ມັນໂລ່ງນີ້ຄືວ່າຍັງເຊົ້າເດ້ພີ່ນ້ອງ ທະຫານຍັງບໍ່ມາເດີ. ດຽວເວລາທະຫານມາ ຫຼືວ່າມີຫຍັງ ທຸກກ້ອນທຸກຫຍັງ ເພິ່ນຈະມາເຕົ້າໂຮມກັນຢູ່ນີ້ພີ່ນ້ອງເອີຍ. ຄືວ່າຍ່າງຈົນໝົດມື້ພຸ້ນແຫຼະພີ່ນ້ອງ ເຂົາເຈົ້າສະເຫຼີມສະຫຼອງນະ. ຄືວ່າຕອນນີ້ເຮົາຊິຟ້າວຍ່າງເຂົ້າໄປໃນພຸ້ນພີ່ນ້ອງ ເພາະວ່າຢ້ານເຮົາບໍ່ມີບ່ອນຢືນ ດຽວມັນຊິບໍ່ໄດ້ພາບງາມໆໃຫ້ພີ່ນ້ອງໄດ້ເບິ່ງ ວ່າຊິມີຈັກປະເທດແດ່ມາເດີນຂະບວນສວນສະໜາມ. ເສັ້ນທາງຖືວ່າໂລ່ງເລີຍພີ່ນ້ອງເອີຍ. ເອົາ ຊິເຂົ້າໄປໃນພຸ້ນລະພີ່ນ້ອງ ຖ້າເບິ່ງເດີ ຊິໄດ້ເຫັນອີກຊົ່ວໂມງປາຍເດີພີ່ນ້ອງເອີຍ. ໃກ້ລະ ໃກ້ຊິອັນນັ້ນລະພີ່ນ້ອງເອີຍ ໃກ້ຊິຮອດໂມງຮອດເວລາລະ. ເອົາ ຝາກເປັນກຳລັງໃຈເດີພີ່ນ້ອງເອີຍ. ພໍດີຖືກໃນຊ່ວງລະດູກຳລັງງາມພີ່ນ້ອງເອີຍ. ອັນນີ້ກໍຊິເປັນແບບຫ້ອງນ້ຳ ຫ້ອງນ້ຳແບບສະເພາະແບບວ່ອງໄວພີ່ນ້ອງເອີຍ ຫ້ອງນ້ຳເຄື່ອນທີ່. ເອົາ ພີ່ນ້ອງ ຖືວ່າບ່ອນນີ້ ຖືວ່າເຮົາເລືອກຈຸດນີ້ເດີພີ່ນ້ອງເອີຍ. ຖືວ່າທະຫານຈະມາຢືນຢູ່ທາງໜ້ານີ້ແຫຼະພີ່ນ້ອງ ບ່ອນນີ້ແຫຼະທີ່ຈະເປັນແບບສວນສະໜາມ. ຢູ່ທາງດ້ານໃນເພິ່ນກໍບໍ່ໃຫ້ເຂົ້າໄປເນາະພີ່ນ້ອງ ເພາະວ່າຈະເປັນແບບຂອງກ້ອງເພິ່ນຈະຖ່າຍສົດພີ່ນ້ອງເອີຍ ເພິ່ນຈະໄລຟ໌ສົດ ຖືວ່າເປັນແບບຂອງຊ່ອງບ້ານເພິ່ນພີ່ນ້ອງເອີຍ ເພິ່ນຈະຖ່າຍທຳ. ອັນນີ້ຖືວ່າໃຫ້ແຕ່ຊາວບ້ານ ຫຼືວ່າປະຊາຊົນທີ່ມາຢູ່ນີ້ພີ່ນ້ອງເອີຍ ຢືນຖ້າຮັບຊົມ. ເອົາ ເຮົາຊິຢູ່ຈຸດນີ້ເດີພີ່ນ້ອງເອີຍ ຖ້າເບິ່ງວ່າຊິມີຫຼາຍປານໃດພີ່ນ້ອງ ທະຫານຊິມາເຂົ້າຮ່ວມເດີນພາເລດ. ເອົາ ພີ່ນ້ອງເອີຍ ຕອນນີ້ກໍຖືວ່າ 8 ໂມງ 30 ນາທີພີ່ນ້ອງເອີຍ ລໍຖ້າອີກ 30 ນາທີ ຂະບວນເດີນພາເລດກໍຊິມາຢືນຢູ່ທາງໜ້າເຮົານີ້ແຫຼະພີ່ນ້ອງເອີຍ. ດຽວເຮົາຊິຖ່າຍໃຫ້ເບິ່ງເລີຍ ເພາະວ່າເຮົາມາແຕ່ເຊົ້າກໍພໍດີໄດ້ສະຖານທີ່ພີ່ນ້ອງເອີຍ. ຕອນນີ້ຄົນກໍຖືວ່າກຳລັງມາພີ່ນ້ອງເອີຍ ຖືວ່າຈະເປັນອີກຂອບເຂດໜຶ່ງທີ່ໂຕນີ້ເພິ່ນກໍຈະ ຜູ້ໃດມາໄວກໍຊິໄດ້ຢືນ ແລ້ວກໍຕໍ່ໄປເພິ່ນກໍຊິຕັນພີ່ນ້ອງ ຕັນບໍ່ໃຫ້ຄົນໄດ້ຍ່າງຜ່ານໄປຜ່ານມາໄດ້ເດ້. ຖືວ່າພໍດີໃຄແຕ່ມາແຕ່ອາວເຊົ້າພີ່ນ້ອງ. ຕອນນີ້ກໍເພິ່ນກຳລັງເຄຍພື້ນທີ່ເສັ້ນທາງພີ່ນ້ອງເອີຍ ເພື່ອທະຫານກຳລັງຊິເດີນພາເລດ. ທາງໜ້າກໍຊິເປັນຜານໄຊຂອງແມ່ທັບທະຫານທີ່ຢືນຢູ່ຫັ້ນພີ່ນ້ອງເອີຍ ຖືວ່າເປັນເຈົ້າເມືອງ. ອັນນີ້ກໍຊິເປັນກ້ອນທະຫານທີ່ຢືນພີ່ນ້ອງເອີຍ. ເອົາ ຖ້າເບິ່ງເດີ ເຮົາຊິຖ່າຍໃຫ້ເບິ່ງ. ພີ່ນ້ອງ ຕອນນີ້ກໍຖືວ່າສະຖານທີ່ທີ່ເຮົາຢືນນີ້ກໍຖືວ່າເປັນຈຸດທີ່ທະຫານທີ່ຈະເດີນພາເລດພີ່ນ້ອງເອີຍ. ຖືວ່າເຮົາຂອບໃຈຫຼາຍໆເດີ ທີ່ພີ່ນ້ອງເຂົ້າມາໃຫ້ກຳລັງໃຈ ຫຼືວ່າຮັບຊົມພີ່ນ້ອງເອີຍ. ຖ້າພີ່ນ້ອງຜູ້ໃດທີ່ເຂົ້າມາຮັບຊົມ ຫຼືວ່າຝາກກົດໄລກົດແຊເພື່ອໃຫ້ ພີ່ນ້ອງທາງບ້ານເຮົາໄດ້ເຫັນພີ່ນ້ອງເອີຍ ຄືວ່າຄລິບຢູ່ຣັດເຊຍເປັນແນວໃດ ແລ້ວກໍຊິມີນັກຮຽນລາວທີ່ຈະມາເດີນຂະບວນສວນສະໜາມເຂົ້າຮ່ວມພີ່ນ້ອງເອີຍ. ດຽວເຮົາຊິຖ່າຍໃຫ້ເບິ່ງ. ຕອນນີ້ທີ່ເຮົາຢືນຢູ່ກໍແມ່ນຈຸດທີ່ທະຫານກຳລັງຊິມາຢືນຢູ່ນີ້ພີ່ນ້ອງເອີຍ. ແບບນີ້ແຫຼະພີ່ນ້ອງ ເຫັນຄວາມຮັກຊາດຂອງເຂົາເຈົ້າຄົນຣັດເຊຍພີ່ນ້ອງເອີຍ. ຄືຈະເສຍຜູ້ເຖົ້າເດັກນ້ອຍມີຫຍັງເຕັມໝົດພີ່ນ້ອງເອີຍ. ຖືວ່າເປັນວັນທີ່ສຳຄັນຂອງເຂົາເຈົ້າສຸດໆເລີຍພີ່ນ້ອງເອີຍ. ຝາກເປັນກຳລັງໃຈແດ່ເດີ ຖ້າເຂົ້າມາຮັບຊົມພີ່ນ້ອງເອີຍ. ຝາກກົດໄລກົດແຊ ເພື່ອສົ່ງຄລິບໃຫ້ຜູ້ທີ່ຍັງບໍ່ທັນໄດ້ເຫັນໄດ້ຮັບຊົມ. ເອົາ ສະບາຍດີພີ່ນ້ອງເດີ. ຕອນນີ້ກໍຖືວ່າກ່ອນທະຫານກຳລັງມາແລ້ວພີ່ນ້ອງເອີຍ. ລົດເບີກທາງກຳລັງມາແລ້ວ. ເອົາ ເຖິງເວລາທີ່ລໍຄອຍພີ່ນ້ອງເອີຍ. ເຮົາກໍມາຕັ້ງແຕ່ເຊົ້າ ຕອນນີ້ກໍຖືວ່າ 9 ໂມງປາຍ 15 ນາທີແລ້ວພີ່ນ້ອງ. ຫຼືວ່າອີກບໍ່ຊ້າບໍ່ດົນກໍຊິແມ່ນການເລີ່ມແລ້ວພີ່ນ້ອງ. ກ່ອນທະຫານມາແລ້ວ ເດີນພາເລດມາແລ້ວ. ເອົາ ພີ່ນ້ອງເອີຍ ຂອບອົກຂອບໃຈເດີທີ່ເຂົ້າມາຮັບຊົມພີ່ນ້ອງ. ຊິຖ່າຍໃຫ້ເບິ່ງຢູ່ຣັດເຊຍສົດໆ ຖືວ່າເປັນວັນທີ່ສຳຄັນທີ່ສຸດຂອງເຂົາເຈົ້າແລ້ວພີ່ນ້ອງເອີຍ. ຖືວ່າຊາວຊາດຣັດເຊຍ ຖືວ່າໃນ 1 ປີກໍຊິມີການຈັດແບບຍິ່ງໃຫຍ່ ຄືວັນທີ 9 ພຶດສະພາຂອງທຸກໆປີພີ່ນ້ອງ. ປີນີ້ກໍຄົບຮອບ 81 ປີເດີພີ່ນ້ອງເອີຍ. ຖືວ່າ ຖືວ່າເປັນວັນທີ່ສຳຄັນຂອງຊາດຣັດເຊຍພີ່ນ້ອງເອີຍ. ຖືວ່າຈະເຫັນໄດ້ກ່ອນທະຫານທີ່ຈະມາເຂົ້າຮ່ວມໃນການເດີນພາເລດສວນສະໜາມ. ຖືວ່າເມືອງນີ້ຖືວ່າເປັນເມືອງຈູເມັນເດີພີ່ນ້ອງ ປະເທດຣັດເຊຍ. ຖືວ່າຢູ່ໄຊບີເຣຍເດີພີ່ນ້ອງເອີຍ. ຢູ່ໄຊບີເຣຍນີ້ແຫຼະ ປະທັບໃຈແບບນີ້ແຫຼະພີ່ນ້ອງເອີຍ. ຄວາມຮັກຊາດບ້ານເກີດຂອງເຂົາເຈົ້າພີ່ນ້ອງ. ເບິ່ງແຕ່ຜູ້ຄົນມານີ້ແຫຼະ ຖືວ່າຄັນເຮົາມາສວຍແລ້ວແມ່ນໄປບໍ່ໄດ້ເລີຍພີ່ນ້ອງເອີຍ. Прямо тебе, смотри, вот так. ອັນໃດກໍຖ່າຍ ເອົາ ພີ່ນ້ອງເອີຍ ອັນນີ້ຖືວ່າເປັນເຫຼົ່າຮົບແມ່ທັບໃຫຍ່ຢູ່ເມືອງນີ້ເດີພີ່ນ້ອງເອີຍ. Ура, началось! ເຫຼົ່າຮົບຊ່າງແສງ ແມ່ທັບໃຫຍ່ຢູ່ເມືອງ ປະເທດຣັດເຊຍ ແມ່ນຢູ່ເມືອງນີ້ໃຫຍ່ກວ່າໝູ່ແຫຼະພີ່ນ້ອງ. ຖືວ່າການເດີນຂະບວນສວນສະໜາມມັນຈະມີຫຼາຍປະເທດເດີພີ່ນ້ອງເອີຍ. ອັນນີ້ຖືວ່າແມ່ນກ່ອນຂອງຣັດເຊຍ. Вот вообще германский флаг, я видела. Я видела. ຄົນຫຼາຍເດ້ພີ່ນ້ອງເອີຍ. ຖືວ່າໃຫ້ມາຊ້າ ຖືວ່າບໍ່ມີບ່ອນເຂົ້າມາເລີຍພີ່ນ້ອງເອີຍ. ຖືວ່າຖ້າມາຊ້າລະ ອັນນີ້ລະແມ່ນກ່ອນສິລະປະຈະເສບເພງພີ່ນ້ອງ. ຣັດເຊຍເດີ ວັນທີ 9 ສົດໆ. ໂອ້ ລົດອີ່ຫຍັງນີ້ນະ? Суперский парад. Даже квадроцикл есть. ປາດ ພີ່ນ້ອງເອີຍ ຄັກ ເຮົາປະທັບໃຈອັນນີ້ແຫຼະພີ່ນ້ອງ. ແບບສຸດໆເລີຍພີ່ນ້ອງ. ອັນນີ້ຖືວ່າເປັນລົດທີ່ປ້ອງກັນຄວາມປອດໄພແບບທັນທີເລີຍພີ່ນ້ອງ ຕົວນີ້ນະ. Конечно, можно. ຜູ້ຄົນຕອນນີ້ແໜ້ນໜາເລີຍພີ່ນ້ອງ. Это похоже на Владимира Путина. Какие самые последние? Посмотри, там столько детей. А взрослых? ໄປໃສບໍ່ໄດ້ນະ ຢູ່ໃນຄາທີ່ເລີຍ. О, нифига, там у нас на крыше место. Это первая колонна. На центральную площадь выходит рота почётного караула Тюменского высшего военно-инженерного командного училища имени маршала инженерных войск Алексея Ивановича Прошлякова. Для демонстрации показательно с карабинами. Сегодняшний плац-парад курсантов — это дань памяти.